ຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເປີດກວ້າງຄັ້ງທີ 1 ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການປະຈຳ 6 ເດືອນທ້າຍປີ 2026 ໃນວັນທີ 15 ກໍລະກົດ 2026 ນີ້ ໂດຍການເປັນປະທານຂອງສະຫາຍພັນຕີ ປະລິນຍາເອກ ຈັນທະສອນ ຄຸດທະຄົມ ເລຂາຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີບັນດາສະຫາຍຄະນະບໍລິຫານງານຊາວໜຸ່ມກົມໃຫຍ່ ພ້ອມດ້ວຍຄະນະໜ່ວຍຊາວໜຸ່ມຮາກຖານ ບັນດາກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມ, ຜູ້ແທນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະທີ່ຜ່ານມາ, ເປັນຕົ້ນໃນໄລຍະ 6 ເດືອນຕົ້ນປີ 2026 ເຊິ່ງເຫັນໄດ້ວ່າຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກຊາວໜຸ່ມທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໂດຍການຈັດຕັ້ງເຊື່ອມຊຶມມະຕິ, ຄຳສັ່ງ, ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບ, ມູນເຊື້ອອັນດີງາມຂອງພັກ, ຂອງຊາດ, ຂອງກຳລັງປະກອບອາວຸດ ແລະ ຖືເອົາຂະບວນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມປະຊາຊົນປະຕິວັດລາວ ມາເປັນພື້ນຖານໃຫ້ແກ່ການເຄື່ອນໄຫວວຽກງານວິຊາສະເພາະ ເພື່ອສ້າງເງື່ອນໄຂໃຫ້ສະມາຊິກຊາວໜຸ່ມທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຮັບການຝຶກຝົນຫຼໍ່ຫຼອມທາງດ້ານຄຸນສົມບັດສິນທຳປະຕິວັດ, ຍົກສູງນ້ຳໃຈຮັກຊາດ ແລະ ຮັກລະບອບໃໝ່. ພ້ອມນັ້ນກໍໄດ້ສຸມໃສ່ເປັນເສນາທິການໃນການຈັດຕັ້ງປະຕິບັດແຜນງານທີ 2 ແລະ ທີ 6 ໂຄງການຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອຮັບປະກັນໃນການປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ມີແບບແຜນທັນສະໄໝ. ໂດຍການຕິດຕາມຊຸກຍູ້ບັນດາໜ່ວຍຊາວໜຸ່ມຮາກຖານເຄື່ອນໄຫວວຽກງານວິຊາສະເພາະຕາມຄວາມຮັບຜິດຊອບ, ພາລະບົດບາດ, ສິດ ແລະ ປະຕິບັດໜ້າທີ່ວຽກງານຂອງຄະນະຊາວໜຸ່ມ ມອບໝາຍໃຫ້ມີຜົນສຳເລັດເປັນຢ່າງດີ. ນອກຈາກນັ້ນຍັງໄດ້ເຂົ້າຮ່ວມການສ້າງຂະບວນການຕ່າງໆ ຕ້ອນຮັບວັນສຳຄັນຂອງພັກຂອງຊາດຢ່າງເປັນປົກກະຕິ ແລະ ສຸມໃສ່ການປຸກລະດົມຊາວໜຸ່ມໃຫ້ສ້າງພະລາທິການ ໂດຍແນໃສ່ການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ ແລະ ສຸມໃສ່ການປຸກລະດົມຊາວໜຸ່ມໃຫ້ສ້າງພະລາທິການ ໂດຍແນໃສ່ການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ໃນໂອກາດນີ້, ຄະນະບໍລິຫານງານຊາວໜຸ່ມ ແລະ ບັນດາຄະນະໜ່ວຍຊາວໜຸ່ມຮາກຖານ ກໍໄດ້ປະກອບຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນຢ່າງກົງໄປກົງມາຫຼາຍດ້ານ, ຫຼາຍຂົງເຂດວຽກງານ ໃນວຽກງານວິຊາສະເພາະຂອງແຕ່ລະກົມກອງ ເພື່ອສືບຕໍ່ຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕິດພັນກັບບັນດາຂໍ້ແຂ່ງຂັນທີ່ຄະນະຊາວໜຸ່ມກະຊວງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງຕາມລະດັບຄາດໝາຍ.